ພວກມັນພໍ່ກັບແມ່ມ່ວນໄດ້ຢືນຢູ່ຫັ້ນ ລົງມາອຸ້ມລູກເຊບັດນີ້. ຊື້ປີ້ໄປລຽນຄິວຈົນເຄິ່ງຄືນຈຶ່ງໄດ້ຂີ່. ພໍ່ກັບແມ່ເຊ. ປາຕອນໄປອັນນັ້ນນະ ໄປນຳໂກະຫັ້ນນະ. ຕອນຫັ້ນນະ ເຂົາໄປຢືນລົມໂທລະສັບກັບເຈ້ເລີຍ ມັນມີນົກນ້ອຍໆນະ ນົກບິນໄວທີ່ສຸດນະ ຊິມາຈ້ຳໜ້າຜາກຂ້ອຍ. ເຮີ້ຍ ໄປຊື້ແມງປີຈອກກາເຟ ມັນມີໂຕສັດຫັ້ນ ເວລາເຂົາຊື້ ເຂົາມີຮ້ານຊື້. ມັນໄມ້ຫຍັງນີ້? ໄປໂຕໃຫຍ່ຫັ້ນຫວາ? ຕົ້ນໃຫຍ່ກໍຕົ້ນອັນນັ້ນແຫຼະ ຕົ້ນວິກຫັ້ນນະ ຕົ້ນກະລະບູນຫັ້ນນະ. ເອົາມັນໃສ່ ເອົາໄຟ ດອກໄຟ ເຈົ້າແສງຕາສັ້ນບໍ່? ເຮັດຜູ້ຊື້ບັດຕະບົກພໍ່ມັນຢູ່ນີ້. ໄປຕໍ່. ໄປຕໍ່ບໍ່? ອອກນອກບໍ່? ອອກບໍ່? ອອກໄປຊອກເບິ່ງ. ເອີ. ເອົາແມ່ ເອົາຫຍັງກໍເອົາຕິ ເອົາຫຍັງກໍເອົາຕິ. ວ່າຕົ້ນອີ່ຫຍັງ? ມັນບໍ່ມີໃບບໍ່? ໂອ້ ບ້ານອິນດຽນຢູ່ເທິງພຸ້ນ. ບໍ່ຢາກເບິ່ງນີ້ ມັນແມ່ນຫຍັງອັນນີ້? ເຮົາຜູ້ຊາຍຢູ່ນີ້. ນີ້ມີບ່ອນຢູ່ ຫ້ອງນ້ຳບໍ່ໄດ້ບັດນີ້ ຫ້ອງນ້ຳມັນກໍມີ ແຕ່ມັນກໍມີ ອັນນັ້ນເຂົາກໍເຮັດຂອງເຂົາເນາະ ຫ້ອງນ້ຳກໍຢູ່ພຸ້ນຮະ ເຫັນບໍ່ ຫ້ອງນ້ຳຮະ. ແຕ່ວ່າມັນຈະເປັນແບບປ່າ ເປັນແບບທຳມະຊາດ ແບບປ່າ ມາທ່ຽວປ່າ. ລະງູສວບຂາເດ້. ເຫັນບໍ່ ເຂົາສາມາດມາຢູ່ໄດ້ນະ ໃຜກໍມາໄດ້ນະ ເຫັນບໍ່ ໃຜກໍມາໄດ້ນະ ເຫັນບໍ່. ຈື່ແມ່ນເດີ ມັນຄືເອີ້ນລາມາດາເທັນເດີ ຕົວນີ້ເດີ. ຄັນແມ່ນເຂົາໃຫ້ເຊົ່າ ມັນມີທາງເຂົ້າຢູ່ຫັ້ນ ມັນມີບ່ອນເຫັນຢູ່. ເຮົາຕ້ອງໄປເບິ່ງນີ້ ນີ້ພໍດີເໝາະເລີຍ ມາກຸ່ມໜຶ່ງນີ້ ຢູ່ນີ້ ນີ້ ເຮົາມາກຸ່ມໜຶ່ງຢູ່ນີ້ ນັ່ງເທສະໜາຫຍັງຂຶ້ນນີ້ ໄດ້ເລີຍນີ້ ກຸ່ມໜຶ່ງຢູ່ນີ້ ເຫັນບໍ່? ຊື້ເບັດກໍໄດ້ ຢາກໄປໃສກໍໄດ້ ນີ້ບ່ອນນັ່ງ ເປັນແບບເຮືອນເລີຍນະນີ້ນະ ແຕ່ເຮົາບໍ່ຮູ້ວ່າເຂົາໃຫ້ຈອງບໍ່ ຫຼືວ່າແນວໃດ ເຫັນບໍ່? ມີກິນເຂົ້ານີ້ ເຫັນບໍ່? ແຕ່ເຂົາຂຽນຊື່ໃດ ເຂົາຂຽນຊື່ລາມາດາເທັນ ເຂົາວ່າເໝາະສົມໃດ ຮະ ພໍດີກຸ່ມໃຫຍ່ເຮົາມານີ້ ກຸ່ມເຮົາມາ 10 ໂຕ ເປັນບ້ານເລີຍນະ. ໃຫ້ກິນອັນນັ້ນໄດ້ ແຕ່ວ່າຫາກມີອັນນະ ອັນນີ້ມັນລາມາດາເທັນນີ້ເນາະ ໄປ.